ຄະນະໂຄສະນາອົບຮົມແຂວງວຽງຈັນ ຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໜຶ່ງປີຜ່ານມາ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 27 ມັງກອນ 2026 ຢູ່ທີ່ຫ້ອງປະຊຸມຊັ້ນ 4 ຫ້ອງວ່າການແຂວງວຽງຈັນ, ໂດຍການເປັນປະທານຂອງທ່ານນາງ ຈັນທະຄອນ ສີອຳພອນ ຄະນະປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງວຽງຈັນ, ມີບັນດາທ່ານຮອງຫົວໜ້າຄະນະ, ຫົວໜ້າ, ຮອງຫົວໜ້າຂະແໜງ ພ້ອມດ້ວຍພະນັກງານວິຊາການພາຍໃນໂຄສະນາອົບຮົມແຂວງເຂົ້າຮ່ວມ. ໃນກອງປະຊຸມດັ່ງກ່າວ, ທ່ານນາງ ມະນີຈັນ ທຳມະໂຄດ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ຜ່ານບົດສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໄລຍະໜຶ່ງປີຜ່ານມາ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງດ້ານດີທີ່ສາມາດເຮັດໄດ້, ດ້ານອ່ອນ ແລະ ຂໍ້ຄົງຄ້າງທີ່ຈະຕ້ອງໄດ້ສືບຕໍ່ປັບປຸງແກ້ໄຂໃນຕໍ່ໜ້າ. ພ້ອມນີ້ກໍໄດ້ຍົກໃຫ້ເຫັນທິດທາງແຜນການໃນປີ 2026 ແລະ ວຽກງານຈຸດສຸມປີ 2026 ຫາ 2030 ຂອງຄະນະໂຄສະນາອົບຮົມແຂວງວຽງຈັນ. ຈຸດປະສົງກໍເພື່ອສະຫຼຸບຕີລາຄາຄືນການຈັດຕັ້ງປະຕິບັດວຽກງານໃນໜຶ່ງປີຜ່ານມາ, ຊອກຫາວິທີແກ້ໄຂບັນດາຈຸດອ່ອນ, ຂໍ້ຄົງຄ້າງໃນແຕ່ລະຂົງເຂດ, ພ້ອມຊອກຫາວິທີແກ້ໄຂໃນຕໍ່ໜ້າ. ຫຼັງຈາກນັ້ນ, ບັນດາທ່ານຜູ້ເຂົ້າຮ່ວມກອງປະຊຸມກໍໄດ້ຜັດປ່ຽນກັນຂຶ້ນປະກອບຄຳຄິດເຫັນໃສ່ເນື້ອໃນບົດລາຍງານຕາມການເຈາະຈິ້ມຂອງທ່ານປະທານກອງປະຊຸມ, ເພື່ອເຮັດໃຫ້ເນື້ອໃນດັ່ງກ່າວມີຄວາມຄົບຖ້ວນສົມບູນ. ໂອກາດນີ້, ທ່ານນາງ ຈັນທະຄອນ ສີອຳພອນ ໄດ້ມີຄຳເຫັນຊີ້ນຳຕໍ່ກອງປະຊຸມວ່າ, ມອບໃຫ້ຄະນະນຳຂອງຄະນະໂຄສະນາອົບຮົມແຂວງປະສານສົມທົບກັນ, ສຸມໃສ່ຜັນຂະຫຍາຍວຽກງານຈຸດສຸມມາເປັນແຜນງານຂອງແຕ່ລະໜ້າວຽກ, ກວດກາຄືນບັນດາຈຸດອ່ອນ, ຂໍ້ຄົງຄ້າງວ່າຖືກຢູ່ໃນຂົງເຂດໃດ, ພ້ອມຊອກຫາວິທີແກ້ໄຂໃຫ້ສອດຄ່ອງ, ເອົາໃຈໃສ່ປະຕິບັດຫຼັກການລວມສູນປະຊາທິປະໄຕ, ປັບປຸງພາລະບົດບາດຂອງບັນດາໜ້າວຽກທີ່ມີການກ່ຽວຂ້ອງກັນຄືນໃໝ່ ເພື່ອເຮັດໃຫ້ມີຄວາມຖືກຕ້ອງ ແລະ ເໝາະສົມ. ພ້ອມນີ້, ທ່ານຍັງໄດ້ຮຽກຮ້ອງມາຍັງພະນັກງານພາຍໃນໂຄສະນາອົບຮົມແຂວງທຸກໆທ່ານ, ຈົ່ງໃຫ້ມີຄວາມສາມັກຄີປອງດອງກັນ, ພ້ອມກັນເຮັດໜ້າທີ່ຂອງຕົນໃຫ້ມີຜົນສຳເລັດເທື່ອລະກ້າວ.